ມື້ນີ້ເຮົາຊິມາເຮັດເມນູກ່ຽວກັບຜັກ. ຜັກມື້ນີ້ກໍຊິມີໝາກແຂ້ງ, ຜັກກາດດອກ, ຜັກບົ້ງ ແລ້ວກະຜັກກາດຂາວເນາະ. ແນ່ນອນເລີຍວ່າມື້ນີ້ເຮົາຊິມາເຮັດເມນູຊຸບຜັກ ເພາະວ່າມີນ້ອງຜູ້ໜຶ່ງລະລາວຄອມເມັນເຂົ້າມາວ່າ ເອື້ອຍເຮັດຊຸບຜັກລາວທີ່ຕອນນີ້ກຳລັງເປັນກະແສໃຫ້ເບິ່ງແດ່ ລາວວ່າ. ມື້ນີ້ກໍວ່າງໆແດ່ເນາະ ກໍເລີຍວ່າຊິມາຈັດຕາມຄຳຂໍ. ຂັ້ນຕອນທຳອິດເຮົາກໍຊິມາຕຳຜັກບົ່ວ, ຜັກທຽມ, ຫົວຂີງ ແລ້ວກໍໝາກພິກທີ່ວ່າເຮົາປີ້ງໄວ້ ແລ້ວເຮົາຈະເອົາຜັກທີ່ວ່າເຮົາຕຽມໄວ້ນະລົງໄປລວກເລີຍ. ແລ້ວເຮົາຈະລວກໃຫ້ສຸກພໍດີເນາະ ແລ້ວຫຼັງຈາກນັ້ນເຮົາຈະທາວຂຶ້ນມາແລ້ວໄປນອກນ້ຳເຢັນ. ແລະຂັ້ນຕອນຕໍ່ໄປເຮົາຈະມາຂົ້ວງາເນາະ. ງານີ້ແມ່ນເຮົາຈະເຕີມງາດຳລົງໄປນຳເດີທຸກຄົນ ເພາະວ່າສ່ວນຕົວແລ້ວມັກກິນງາດຳຫັ້ນນະ ເພາະວ່າງາດຳນີ້ມັນກໍມີຄຸນປະໂຫຍດຢ່າງຫຼວງຫຼາຍເລີຍແຫຼະທຸກຄົນ. ແລະຂັ້ນຕອນຕໍ່ໄປເຮົາຈະມາເຕີມຜັກລົງໄປເນາະ. ມື້ນີ້ເຮົາຈະໃສ່ໝາກລິ້ນໄມ້ ແລ້ວກໍໝາກແຂ້ງລົງໄປນຳເນາະທຸກຄົນ. ທີ່ຈິງຊຸບຜັກນີ້ກໍບໍ່ໄດ້ມີສູດຕາຍໂຕອີ່ຫຍັງດອກເນາະທຸກຄົນ. ເຮົາຈະໃສ່ຜັກອີ່ຫຍັງກໍໄດ້ຕາມທີ່ວ່າເຮົາມັກຫັ້ນນະ. ບາງຄົນກໍຊິວ່າການເຮັດຊຸບຜັກຕ້ອງໃສ່ຜັກອັນນັ້ນ ຕ້ອງໃສ່ຜັກອັນນີ້ ແຕ່ສຳລັບຂ້ອຍຄິດວ່າໃສ່ຜັກອັນໃດກໍຖືວ່າແຊບຄືກັນເນາະທຸກຄົນ. ກໍຊິມີສູດໃຜສູດລາວເນາະ ສຳລັບແຕ່ລະທ້ອງຖິ່ນ ແລ້ວກະແຕ່ລະຄົວເຮືອນກໍຊິເຮັດບໍ່ຄືກັນ. ເຮັດແນວໃດກໍເຮັດໄປໂລດເນາະທຸກຄົນ ເອົາຕາມຖະໜັດຂອງໃຜມັນ. ຈັ່ງໃດຂອງແຊບກໍຊິຂຶ້ນກັບຜູ້ມັກ ແລ້ວກະຜູ້ຊິກິນນີ້ແຫຼະເນາະທຸກຄົນເນາະ. ແຕ່ຈັ່ງໃດກໍໜ້າພູມໃຈເນາະ ທີ່ວ່າເມນູຊຸບຜັກລາວເຮົາໂດ່ງດັງໄປຮອດຕ່າງປະເທດເລີຍແຫຼະທຸກຄົນ. ບັດນີ້ເຮັດແລ້ວແລ້ວເນາະ ກໍຊິມາກິນໃຫ້ເບິ່ງເນາະ ບັດນີ້ເນາະ. ຈັກໜ້ອຍກໍຊິວ່າມີຕັ້ງແຕ່ເຮັດແລ້ວກໍບໍ່ກິນໃຫ້ເບິ່ງຫັ້ນນະ. ຈັກໜ້ອຍກໍຊິບໍ່ເຊື່ອເນາະວ່າເຮັດແລ້ວບໍ່ແຊບຫັ້ນນະທຸກຄົນ. ແຕ່ສຳລັບເມນູຊຸບຜັກມື້ນີ້ກໍຖືວ່າແຊບອີ່ຫຼີເດີທຸກຄົນ. ກິນເຂົ້າເບິດເກືອບຢາກວ່າເປັນຕິບພຸ້ນແຫຼະທຸກຄົນເອີຍ. ຜູ້ໃດທີ່ວ່າບໍ່ໄດ້ເຮັດກິນດົນຫັ້ນນະທຸກຄົນ ຄິດຮອດເມນູຊຸບຜັກກັນຢູ່ບໍ່? ຢ່າລືມເອົາໄປເຮັດກິນເດີທຸກຄົນເດີ ເພາະວ່າເປັນເມນູໜຶ່ງທີ່ວ່າມີປະໂຫຍດ ແລ້ວກໍດີຕໍ່ສຸຂະພາບ.